ສະບາຍດີພີ່ນ້ອງທີ່ຮັກທຸກຄົນ, ກໍຫວັງວ່າພີ່ນ້ອງຄົງມີແຕ່ຄວາມສຸກຄວາມສະບາຍ ດ້ວຍການຊົງນຳຈາກອົງພະເຢຊູຄຣິດເຈົ້າ. ສະນັ້ນທິດນີ້ເຮົາກໍມາພົບກັນອີກຄັ້ງໜຶ່ງໃນການສຶກສາພະຄຳຂອງພະເຈົ້າ ຕັ້ງແຕ່ພະທຳປະຖົມມະການຈົນເຖິງພະທຳວິວອນ. ສະນັ້ນເຮົາຈະມາຕໍ່ໃນບົດທີສອງ ກ່ຽວກັບບົດຮຽນຂອງເຮົາ ຄືໃນບົດທີສອງ ເຮົາຈະຮຽນຮູ້ສາມຂໍ້ໃຫຍ່ໆ ຄື ຂໍ້ໜຶ່ງ ຕັ້ງແຕ່ມະນຸດຕົກຢູ່ໃນຄວາມບາບເຖິງນ້ຳຖ້ວມ. ຂໍ້ສອງ ຄອບຄົວທີ່ຍຸຕິທຳຖືກປົກປັກຮັກສາໄວ້. ຂໍ້ສາມ ມະນຸດຊາດໄດ້ຖືກຕັດສິນລົງໂທດ. ສະນັ້ນເຮົາຈະມາແບ່ງເປັນສອງພາກສ່ວນໃນບົດທີສອງ. ເຮົາຈະມາສຶກສາຂໍ້ໜຶ່ງ ແລະ ຂໍ້ສອງດ້ວຍກັນ. ຄືຂໍ້ໜຶ່ງໃຫຍ່ຄືຕັ້ງແຕ່ມະນຸດຕົກຢູ່ໃນຄວາມບາບເຖິງນ້ຳຖ້ວມ. ຂໍ້ໜຶ່ງນ້ອຍ ອາດຳ ແລະ ເອວາໄດ້ອາໄສຢູ່ນອກສວນ. ໃນຖານະຊີວິດໃໝ່ຂອງພວກເຂົາ ທີ່ຮູ້ສຶກສຳນຶກໃນຄວາມດີ ແລະ ຄວາມຊົ່ວ, ອາດຳ ແລະ ເອວາດຳເນີນຊີວິດຢູ່ນອກສວນເອເດນ. ສະພາບແວດລ້ອມແມ່ນແຕກຕ່າງແຕ່ກ່ອນ. ແຕ່ກ່ອນຢູ່ໃນສວນມີຄວາມສະຫງົບສຸກ. ມະນຸດຍິງ ແລະ ຊາຍຄູ່ທຳອິດແມ່ນໄດ້ດູແລຮັກສາສວນ. ຕົກມາໃນປັດຈຸບັນນີ້ ອາດຳຈຳຕ້ອງເຮັດວຽກຕັດໄມ້ຖາງຫຍ້າເພື່ອການດຳລົງຊີວິດດ້ວຍເຫື່ອໄຫຼໄຂຍ້ອຍ. ເອວາໄດ້ຮູ້ເຖິງຄວາມຈິງທີ່ພະຄຳຂອງພະເຈົ້າທີ່ພະອົງກ່າວວ່າ ເຮົາຈະເພີ່ມຄວາມຫຍຸ້ງຍາກໃຫ້ແກ່ເຈົ້າເວລາມີທ້ອງ ແລະ ຈະໃຫ້ເຈົ້າຄອດບຸດດ້ວຍຄວາມເຈັບປວດ. ປະຖົມມະການບົດທີ 3 ຂໍ້ 16. ເອວາໄດ້ຄອດລູກຜູ້ຊາຍຜູ້ໜຶ່ງ ແລະ ໄດ້ຕັ້ງຊື່ໃຫ້ເດັກຜູ້ນີ້ວ່າກາອິນ. ນາງເວົ້າວ່າ ຂ້າພະອົງໄດ້ບຸດຊາຍຍ້ອນພະເຈົ້າເປັນຜູ້ຊົດຊ່ວຍ. ປະຖົມມະການບົດທີ 3 ຂໍ້ທີ 16. ຕໍ່ມາເອວາໄດ້ລູກຊາຍຜູ້ໜຶ່ງອີກ ຊື່ວ່າເອເບນ. ຂໍ້ສອງນ້ອຍ ຄວາມແຕກຕ່າງລະຫວ່າງສອງອ້າຍນ້ອງ ຊຶ່ງເປັນທີ່ຮູ້ປະຈຳໄດ້ວ່າ ມີຄວາມແຕກຕ່າງລະຫວ່າງອ້າຍເອື້ອຍນ້ອງໃນຄອບຄົວດຽວກັນ. ສອງອ້າຍນ້ອງນີ້ມີຄວາມແຕກຕ່າງກັນ. ເອເບນເປັນຄົນລ້ຽງສັດ, ສ່ວນກາອິນເປັນພໍ່ນາ. ຕາມພະຄຳພີປະຖົມມະການບົດທີ 4 ຂໍ້ 3 ເຖິງ 7 ໄດ້ບອກໃຫ້ຮູ້ວ່າ ສອງອ້າຍນ້ອງນີ້ມີຄວາມແຕກຕ່າງທາງດ້ານຈິດໃຈ ຄືວິນຍານອີກດ້ວຍ. ຂໍ້ສາມນ້ອຍ ການສັ່ງສອນການບູຊາ. ເປັນທີ່ຮູ້ຢ່າງແຈ່ມແຈ້ງວ່າ ອາດຳ ແລະ ເອວາໄດ້ສັ່ງສອນລູກຊາຍຂອງພວກເຂົາກ່ຽວກັບພະຜູ້ເປັນເຈົ້າ ແລະ ຈຳເປັນຕ້ອງບູຊານະມັດສະການພະອົງ ແລະ ຖວາຍເຄື່ອງບູຊາແກ່ພະອົງ. ມື້ໜຶ່ງຕໍ່ມາ ກາອິນໄດ້ນຳເອົາຜົນລະປູກມາຖວາຍແກ່ພະຜູ້ເປັນເຈົ້າ, ສ່ວນເອເບນລາວໄດ້ເອົາລູກແກະຫົວປີທີ່ດີໂຕໜຶ່ງມາຖວາຍແກ່ພະຜູ້ເປັນເຈົ້າເຊັ່ນກັນ. ຂໍ້ສີ່ນ້ອຍ ເຄື່ອງບູຊາທີ່ຖືກຮັບເອົາ ແລະ ປະຕິເສດ. ພະຜູ້ເປັນເຈົ້າຮັບເອົາເຄື່ອງຖວາຍຂອງເອເບນ ແຕ່ປະຕິເສດເຄື່ອງຖວາຍຂອງກາອິນ. ກາອິນຈຶ່ງຄຽດແຄ້ນ ແລະ ໜ້າບູດບຶ້ງ. ພະຜູ້ເປັນເຈົ້າຖາມລາວວ່າ ກາອິນເອີຍ ເປັນຫຍັງເຈົ້າຈຶ່ງຄຽດແຄ້ນ ແລະ ເຕັມໄປດ້ວຍຄວາມບໍ່ພໍໃຈ? ຖ້າເຈົ້າກະທຳດີ, ເຈົ້າຄວນເງີຍໜ້າຂຶ້ນດ້ວຍຄວາມຍິ້ມແຍ້ມ, ແຕ່ດ້ວຍວ່າເຈົ້າກະທຳຊົ່ວ, ຄວາມຊົ່ວກໍເໝືອນດັ່ງສັດຮ້າຍທີ່ກຳລັງລໍຄອຍຖ້າຄຸບເຈົ້າ. ມັນຕ້ອງຄຸບກິນເຈົ້າ, ແຕ່ເຈົ້າຄວນເອົາຊະນະມັນໄດ້. ໃນຄວາມເມດຕາ ແລະ ຄວາມປາດຖະໜາຂອງພະເຈົ້າທີ່ຈະອະໄພແກ່ຄວາມຜິດບາບຂອງກາອິນ, ພະເຈົ້າໄດ້ເວົ້າກັບລາວ ພະເຈົ້າໄດ້ບອກລາວວ່າ ເຄື່ອງຖວາຍຂອງລາວຈະຖືກຮັບເອົາຄືກັນກັບເອເບນ ຖ້າລາວເຮັດໃນສິ່ງທີ່ຖືກຕ້ອງ. ມີພຽງສິ່ງດຽວເທົ່ານັ້ນທີ່ຈະກີດກັ້ນບໍ່ໃຫ້ກາອິນເຮັດໃນສິ່ງທີ່ຖືກຕ້ອງ ກໍຄືຄວາມບາບ. ຄັ້ງໜຶ່ງ ມີຜູ້ຊາຍຄົນໜຶ່ງໄດ້ຖືກຖາມຢ່າງສຸພາບວ່າ ແມ່ນຫຍັງຄືບັນຫາຂອງເຈົ້າ? ລາວຕອບຢ່າງກະທັນຫັນວ່າ ບໍ່ມີບັນຫາທ່ານ, ແຕ່ແມ່ນຕົວຂ້ອຍເອງ. ບັນຫາລຶກລັບ ແລະ ອັນຕະລາຍທີ່ສຸດ ບໍ່ໄດ້ມາຈາກພາຍນອກ, ແຕ່ມາຈາກພາຍໃນ. ສັດຕູໄດ້ເຂົ້າໄປໃນທາງປະຕູທີ່ເປີດໄວ້ພາຍໃນ. ບັນຫາຂອງກາອິນບໍ່ແມ່ນເອເບນ, ແຕ່ແມ່ນຕົວລາວເອງ. ຂໍ້ 5 ນ້ອຍ, ເຄື່ອງບູຊາທີ່ມີເລືອດຄືສິ່ງທີ່ຕ້ອງການ. ແມ່ນຫຍັງທີ່ບໍ່ຖືກຕ້ອງກ່ຽວກັບເຄື່ອງຖວາຍຂອງກາອິນ? ສິ່ງໜຶ່ງທີ່ແຕກຕ່າງຄື ເອເບນໄດ້ນຳເອົາຂອງຖວາຍທີ່ມີເລືອດ. ກາອິນໄດ້ນຳເອົາຂອງຖວາຍຈາກຜົນລະປູກ. ເຄື່ອງຖວາຍທີ່ມີເລືອດແມ່ນແຜນການຂອງພະເຈົ້າຕັ້ງແຕ່ເລີ່ມຕົ້ນ. ໃນສວນເອເດນ, ພະເຈົ້າໄດ້ຂ້າສັດເພື່ອຈະໄດ້ໜັງສັດມາປົກປິດຮ່າງກາຍທີ່ເປືອຍກາຍຢູ່ຂອງອາດຳ ແລະ ເອວາ. ຂໍໃຫ້ທ່ານເບິ່ງໃນປະຖົມມະການບົດທີ 3 ຂໍ້ທີ 21. ມັນຈະໝາຍຄວາມວ່າ ຄວາມບາບຈະຖືກປົກປິດ, ເລືອດຈະຕ້ອງຫຼັ່ງໄຫຼ. ພະເຢຊູຄຣິດເປັນພະເມສຊານ້ອຍທີ່ຖືກຂ້າເສຍນັ້ນຕັ້ງແຕ່ຊົງສ້າງໂລກ. ພະນິມິດບົດທີ 13 ຂໍ້ 8. ເຫດຜົນທີ່ພະເຈົ້າເລືອກເອົາເຄື່ອງບູຊາທີ່ມີເລືອດນັ້ນຄື ດ້ວຍວ່າຄ່າຈ້າງຂອງຄວາມຜິດບາບຄືຄວາມຕາຍ. ໂຣມບົດທີ 6 ຂໍ້ 23. ຖ້າບໍ່ມີເລືອດໄຫຼອອກແລ້ວ, ການອະໄພກໍບໍ່ມີ. ເຮັບເຣີບົດທີ 9 ຂໍ້ 22. ອາດາມໄດ້ໃຫ້ຄວາມຮູ້ນີ້ແກ່ລູກຊາຍຂອງລາວ. ຖ້າບໍ່ດັ່ງນັ້ນ, ເອເບນກໍຈະບໍ່ຮູ້ຈະເອົາຫຍັງມາຖວາຍ. ພວກເຮົາຮູ້ວ່າກາອິນໄດ້ນຳເອົາສິ່ງທີ່ບໍ່ຖືກຕ້ອງມາຖວາຍ. ໃນພະຄຳພີໄດ້ບອກໃຫ້ເຮົາຮູ້ວ່າ ມີຄວາມຈິງໃຈຢ່າງດຽວ ບໍ່ເຮັດໃຫ້ບຸກຄົນໃດບຸກຄົນໜຶ່ງຖືກຕ້ອງກັບສິ່ງທີ່ພະເຈົ້າຕ້ອງການ. ສິ່ງໜຶ່ງທີ່ພະເຈົ້າຍ້ອງຍໍແມ່ນຄວາມເຊື່ອຟັງ. ມັນບໍ່ເປັນການພຽງພໍທີ່ເຮົາຄິດວ່າຖືກຕ້ອງ ຫຼື ຮູ້ຈັກເຮັດຢ່າງຮອບຄອບ. ພວກເຮົາຄວນຈະເຮັດໃນສິ່ງທີ່ພະເຈົ້າສັ່ງໄວ້. ເອເບນເຊື່ອຟັງພະເຈົ້າຈາກຄວາມເຊື່ອຂອງລາວ. ເຮັບເຣີບົດທີ 11 ຂໍ້ 4 ບອກໃຫ້ເຮົາຮູ້ວ່າ ເພາະເອເບນມີຄວາມເຊື່ອນີ້ ຈຶ່ງໄດ້ນຳເອົາເຄື່ອງບູຊາອັນຖືກຕ້ອງກວ່າເຄື່ອງບູຊາຂອງກາອິນມາຖວາຍແດ່ພະເຈົ້າ, ຊຶ່ງເຮັດໃຫ້ທ່ານໄດ້ຮັບຄຳພະຍານວ່າເປັນຄົນຊອບທຳ. ພະເຈົ້າໄດ້ຊົງເປັນພະຍານແກ່ຂອງທ່ານ. ເຖິງແມ່ນວ່າເອເບນຕາຍແລ້ວກໍຈິງ, ແຕ່ເພາະມີຄວາມເຊື່ອ ທ່ານຈຶ່ງຍັງເວົ້າຢູ່. ຂໍ້ 6 ນ້ອຍ, ການທີ່ບໍ່ເຊື່ອຟັງຖືກລົງໂທດ. ຊຶ່ງເປັນສິ່ງທີ່ໜ້າໂສກເສົ້າຫຼາຍຄື ກາອິນໄດ້ຂ້າເອເບນນ້ອງຊາຍຂອງລາວ ແທນທີ່ຈະເຮັດຕາມຂໍ້ສະເໜີຂອງພະເຈົ້າ. ພະເຈົ້າຜູ້ຮູ້ ແລະ ເຫັນທຸກສິ່ງທຸກຢ່າງໄດ້ຖາມກາອິນວ່າ ເອເບນນ້ອງຊາຍຂອງເຈົ້າຢູ່ໃສ? ກາອິນຕອບວ່າ ຂ້າພະອົງບໍ່ຮູ້ຈັກ, ຫຼືວ່າພະອົງໃຫ້ຂ້າພະອົງເປັນຜູ້ຮັກສານ້ອງຊາຍຂອງຂ້າພະອົງຊັ້ນບໍ? ສະນັ້ນ ພະເຈົ້າຈຶ່ງລົງໂທດກາອິນຍ້ອນຄວາມຜິດບາບທີ່ລາວເຮັດ. ເປັນຫຍັງເຈົ້າຈຶ່ງທຳເລື່ອງໂຫດຮ້າຍເຊັ່ນນີ້? ນ້ອງຊາຍເຈົ້ານອນເລືອດອາບຕົວຢູ່ໃນທົ່ງນາ, ກິ່ນເລືອດຂອງເຂົາຂຶ້ນມາຫາເຮົາ ເໝືອນສຽງຮ້ອງຂໍແກ້ແຄ້ນ. ເຈົ້າຈະຖືກດ່າ, ຖືກສາບແຊ່ງ ແລະ ຖືກ ເນລະເທດອອກຈາກທົ່ງນາບອນ ຊຶ່ງດູດກິນເລືອດນ້ອງຊາຍຂອງເຈົ້າ ທີ່ເຈົ້າຂ້າ. ຖ້າເຈົ້າເຮັດນາ ໃນດິນນັ້ນຈະບໍ່ມີຄວາມອຸດົມສົມບູນມາໃຫ້. ເຈົ້າຈະເປັນຄົນບໍ່ມີຫຼັກແຫຼ່ງ, ສັດເສພະເນຈອນໄປໃນໂລກ. ກາອິນຈຶ່ງຂໍຮ້ອງກັບພະເຈົ້າວ່າ, ໂທດນີ້ໜັກຫຼາຍເກີນກວ່າຂ້າພະອົງຈະທົນໄດ້. ພະອົງໄລ່ຂ້າພະອົງໃຫ້ໜີຈາກທີ່ທຳມາຫາກິນ ແລະ ຈາກພະພັກຂອງພະອົງ ແລະ ໃຫ້ຂ້າພະອົງບໍ່ມີທີ່ພັກອາໄສ ແລະ ໃຫ້ຫອບໄປໃນໂລກນີ້. ຖ້າຜູ້ໃດພົບຂ້າພະອົງ, ເຂົາຈະຂ້າຂ້າພະອົງເສຍ. ປະຖົມມະການບົດທີ 3 ຂໍ້ 13 14. ພະເຈົ້າຕອບກາອິນວ່າ, ບໍ່ດອກ, ຖ້າຜູ້ໃດຂ້າເຈົ້າ, ຜູ້ນັ້ນຈະໄດ້ຮັບໂທດເຈັດເທົ່າ. ປະຖົມມະການບົດທີ 3 ຂໍ້ 15. ດ້ວຍເຫດນີ້ ພະເຈົ້າຈຶ່ງເຮັດເຄື່ອງໝາຍໄວ້ໃນຕົວກາອິນ, ເພື່ອວ່າຜູ້ໃດພົບຈະບໍ່ຂ້າລາວ. ຜົນທີ່ໄດ້ຮັບຈາກຄວາມຜິດບາບທີ່ຂ້ານ້ອງຊາຍຂອງລາວ ແລະ ບໍ່ເຊື່ອຟັງພະເຈົ້າ, ກາອິນຈຶ່ງໜີໄກຈາກພະເຈົ້າ ແລະ ໄປອາໄສຢູ່ໃນດິນແດນແຫ່ງໜຶ່ງທີ່ຊື່ວ່າໂນດ, ຢູ່ທາງທິດຕາເວັນອອກຂອງສວນເອເດນ. ຂໍ້ 7 ນ້ອຍ, ມະນຸດຜູ້ທີ່ເຂົ້າສະໜິດກັບພະເຈົ້າກໍເຊດ. ອາດຳ ແລະ ເອວາໄດ້ລູກເຕົ້າຈຳນວນຫຼາຍຄົນອີກ, ຈົນທັງອາດຳ ແລະ ເອວາໄດ້ລູກຊາຍຜູ້ໜຶ່ງຊື່ວ່າເຊດ. ເອວາຈຶ່ງເວົ້າວ່າ, ພະເຈົ້າຊົງໂຜດໃຫ້ຂ້າພະອົງມີບຸດຊາຍອີກ ເພື່ອທົດແທນເອເບນ ຜູ້ຊຶ່ງກາອິນໄດ້ຂ້າ. ປະຖົມມະການບົດທີ 4 ຂໍ້ 25. ໃນຊີວິດຂອງເຊດໄດ້ບອກໃຫ້ເຮົາຮູ້ວ່າລາວເປັນຄົນສິນທຳ, ຮັກພະເຈົ້າ ແລະ ມີຄວາມປາດຖະໜາຮັບໃຊ້ພະເຈົ້າຢ່າງດຽວກັບເອເບນທີ່ໄດ້ເຮັດມາ. ຕັ້ງແຕ່ເວລານັ້ນມາ, ມະນຸດໄດ້ເລີ່ມຕົ້ນນະມັດສະການອອກພະນາມພະຜູ້ເປັນເຈົ້າ. ປະຖົມມະການບົດທີ 4 ຂໍ້ 26. ຂ. ເອໂນກ. ມີຊາຍຄົນໜຶ່ງຊື່ເອໂນກ, ຊີວິດຂອງລາວເປັນທີ່ໜ້າສົນໃຈຫຼາຍໃນພະທຳປະຖົມມະການ. ເຂົາເປັນຄົນທີ່ຮັກພະເຈົ້າຫຼາຍ ແລະ ເຊື່ອຟັງພະອົງ. ພະຄຳພີບອກວ່າ ເອໂນກໄດ້ຕິດຕາມພະເຈົ້າໄປຈົນຊົ່ວຊີວິດ, ແລ້ວພະອົງກໍໄດ້ຊົງຮັບເຂົາໄປຢູ່ນຳ. ປະຖົມມະການບົດທີ 5 ຂໍ້ທີ 24. ໃນພະທຳເຮບເຣີບົດທີ 11 ຂໍ້ 5 ໄດ້ໃຫ້ລາຍລະອຽດເພີ່ມເຕີມກ່ຽວກັບເຫດການພິເສດນີ້ວ່າ, ເພາະເອໂນກມີຄວາມເຊື່ອນີ້, ພະເຈົ້າຈຶ່ງຊົງຮັບທ່ານຂຶ້ນໄປ ເພື່ອບໍ່ໃຫ້ທ່ານພົບກັບຄວາມຕາຍ ແລະ ບໍ່ມີຜູ້ໃດພົບເຫັນທ່ານ, ເພາະພະເຈົ້າຊົງຮັບເອົາທ່ານໄປແລ້ວ. ອັນໜຶ່ງ, ກ່ອນທີ່ຊົງຮັບເອົາທ່ານຂຶ້ນໄປນັ້ນ, ມີຜູ້ເປັນພະຍານວ່າ ທ່ານເປັນຜູ້ທີ່ພໍພະໄທພະເຈົ້າ. ຊຶ່ງເປັນທີ່ຮູ້ຈັກກັນວ່າໃນຕົ້ນເດີມປະຫວັດສາດ ຍັງມີບາງຄົນທີ່ເປັນທີ່ພໍພະໄທພະເຈົ້າ ໂດຍການເຊື່ອຟັງຂອງພວກເຂົາໃນພະອົງ ແລະ ຄວາມເຊື່ອຂອງພວກເຂົາໃນພະອົງ. ແຕ່ຢ່າງໃດກໍຕາມ, ບໍ່ແມ່ນທຸກໆຄົນທີ່ມີຄວາມເຊື່ອຈະເຊື່ອຟັງພະອົງ. ຂ. ໂນອາ. ໃນສະໄໝໂນອາ ຜູ້ທີ່ເປັນຫຼານຂອງເອໂນກ, ພະເຈົ້າເຫັນວ່າມະນຸດຊົ່ວຮ້າຍ ແລະ ຄວາມຊົ່ວກໍບັງຄັບຈິດໃຈຂອງພວກເຂົາຢູ່ທຸກເວລາ. ພະອົງເສຍໃຈທີ່ໄດ້ສ້າງພວກເຂົາຂຶ້ນມາໃນໂລກ. ພະອົງກິນແໜງໃຈຢ່າງໃຫຍ່ຫຼວງ, ຈຶ່ງກ່າວວ່າ, ເຮົາຈະທຳລາຍມະນຸດທຸກໆຄົນທີ່ເຮົາໄດ້ສ້າງຂຶ້ນແລ້ວໃນທຸກຫົນແຫ່ງ, ແລ້ວເຮົາຈະທຳລາຍຝູງສັດ ແລະ ຝູງນົກຕ່າງໆ, ເພາະວ່າເຮົາເສຍໃຈທີ່ໄດ້ສ້າງມັນມາ. ປະຖົມມະການບົດທີ 6 ຂໍ້ 7. ແຕ່ຢ່າງໃດກໍຕາມ, ຍັງມີຊາຍຜູ້ໜຶ່ງທີ່ພະເຈົ້າມີຄວາມເມດຕາຕໍ່ ຄືໂນອາ. ໃນຂະນະທີ່ຄົນອື່ນຍັງດຳເນີນຊີວິດໃນຄວາມຊົ່ວຮ້າຍ ແລະ ຄວາມຄິດຊົ່ວອັນ ທີ່ຍັງບັງຄັບໃຈຂອງພວກເຂົາຢູ່ທຸກເວລາ. ໂນອາເຊື່ອພະເຈົ້າ ແລະ ເຊື່ອຟັງພະອົງ. ເຮບຣີບົດທີ 11 ຂໍ້ 7 ໄດ້ບອກໃຫ້ເຮົາຮູ້ວ່າ ເພາະໂນອາມີຄວາມເຊື່ອນີ້ ພະເຈົ້າຈຶ່ງຊົງຕັກເຕືອນໃຫ້ຮູ້ເຖິງເຫດການທີ່ຍັງບໍ່ປາກົດ. ທ່ານຈຶ່ງຢຳເກງ ແລະ ຕໍ່ນາວາ ເພື່ອໃຫ້ຄອບຄົວຂອງຕົນພົ້ນຈາກຄວາມຕາຍ ແລະ ດ້ວຍເຫດນີ້ທ່ານຈຶ່ງຕັດສິນລົງໂທດໃສ່ມະນຸດໂລກ ແລະ ໄດ້ກາຍເປັນຜູ້ຮັບມໍລະດົກ ຄືຄວາມຊອບທຳ ຊຶ່ງເກີດມາຈາກຄວາມເຊື່ອ. ແມ່ນຫຍັງທີ່ເອເບນ, ເຊດ, ເອໂນກ ແລະ ໂນອາມີຢ່າງດຽວກັນ? ນັ້ນກໍຄືຄວາມເຊື່ອຟັງ. ພວກເຂົາເຊື່ອພະເຈົ້າ ແລະ ເຊື່ອຟັງພະອົງ. ຕັ້ງແຕ່ເລີ່ມຕົ້ນມາ, ຄວາມເຊື່ອເປັນສິ່ງທີ່ພະເຈົ້າຕ້ອງການ. ໃນພະທຳເຮບຣີບົດທີ 11 ຂໍ້ 6 ໄດ້ຊີ້ໃຫ້ເຫັນວ່າ ແຕ່ຖ້າບໍ່ມີຄວາມເຊື່ອແລ້ວ ຈະເປັນທີ່ພໍພະໄທພະເຈົ້າບໍ່ໄດ້, ເພາະວ່າຜູ້ທີ່ມາເຝົ້າພະເຈົ້ານັ້ນຕ້ອງມີຄວາມເຊື່ອວ່າພະອົງຊົງພະຊົນຢູ່ ແລະ ພະອົງຊົງເປັນຜູ້ປະທານລາງວັນໃຫ້ແກ່ທຸກຄົນທີ່ສະແຫວງຫາພະອົງ. ຂໍ້ 2 ໃຫຍ່, ຄອບຄົວທີ່ຍຸຕິທຳຖືກປົກປັກຮັກສາໄວ້. ໜຶ່ງ, ຄວາມເຊື່ອ ແລະ ການເຊື່ອຟັງເປັນສິ່ງທີ່ຕ້ອງການ. ໃນຂະນະທີ່ພະເຈົ້າປະທານທາງລອດພົ້ນໃຫ້ແກ່ໂນອາ, ພະອົງຕ້ອງການຄວາມເຊື່ອຟັງຈາກໂນອາ. ພະເຈົ້າໄດ້ໃຫ້ຄຳແນະນຳແກ່ໂນອາຢ່າງເຈາະຈົງກ່ຽວກັບການສ້າງນາວາ. ພະເຈົ້າໄດ້ບອກທຸກຢ່າງ, ຈົ່ງສ້າງນາວາດ້ວຍໄມ້ແກ່ນທີ່ໜາແໜ້ນ, ຍາວ 127 ແມັດ, ກວ້າງ 22 ແມັດ, ສູງ 13 ແມັດ, ມີປະຕູໜຶ່ງປ່ອງ ແລະ ມີປ່ອງຢ້ຽມໜຶ່ງປ່ອງ ແລະ ເຮັດສາມຊັ້ນ. ພະເຈົ້າໄດ້ບອກໂນອາ ເອົາສັດຈັກຕົວເຂົ້າໄປໃນນາວາຢ່າງແຈ່ມແຈ້ງ. ລາວຄວນຈະເອົາສັດທີ່ບໍ່ມີມົນທິນຊະນິດລະເຈັດຄູ່ ແລະ ສັດທີ່ມີມົນທິນຊະນິດລະຄູ່. ຂໍໃຫ້ທ່ານເບິ່ງໃນປະຖົມມະການບົດທີ 7 ຂໍ້ 2, ຂໍ້ 2 ນ້ອຍ. ແຜນການດຽວທີ່ລອດພົ້ນໄດ້. ມັນຈະເປັນແນວໃດຖ້າໂນອາເຮັດຢ່າງກາອິນ? ຄືລາວເຮັດໃນວິທີຂອງລາວເອງ. ຖ້າລາວເພີ່ມປ່ອງຢ້ຽມອີກປ່ອງໜຶ່ງ ຫຼື ໃຊ້ໄມ້ຊະນິດອື່ນ ຫຼື ປ່ຽນແປງແຜນການລະອຽດຂອງພະເຈົ້າ, ແລ້ວແມ່ນຫຍັງຈະເກີດຂຶ້ນ? ຄອບຄົວຂອງລາວກໍຈະຕ້ອງຈິບຫາຍໃນນ້ຳຖ້ວມກັບຄົນຜິດບາບ, ກັບມະນຸດທີ່ບໍ່ເຊື່ອຟັງພະຜູ້ເປັນເຈົ້າຄົນອື່ນໆເຊັ່ນກັນ. ພະເຈົ້າບໍ່ເຄີຍຍົກໂທດໃຫ້ແກ່ຜູ້ທີ່ບໍ່ເຊື່ອຟັງພະຄຳຂອງພະອົງ, ເພາະວ່າອາດາມ ແລະ ເອວາໄດ້ເຮັດຜິດບາບ. ມະນຸດຄູ່ທຳອິດຈຶ່ງຕ້ອງໜີອອກຈາກສວນເອເດນອັນສວຍງາມ. ເພາະວ່າກາອິນໄດ້ເຮັດຜິດບາບ, ພະຜູ້ເປັນເຈົ້າຈຶ່ງໄດ້ເຮັດເຄື່ອງໝາຍໄວ້ໃນຕົວຂອງກາອິນ ແລະ ເນລະເທດລາວໃຫ້ໜີໄກຈາກພະເຈົ້າ. ຍ້ອນຄວາມຜິດບາບຂອງມະນຸດທົ່ວໂລກ, ພວກເຂົາທັງຫຼາຍຈຶ່ງໄດ້ຈິບຫາຍ, ເວັ້ນແຕ່ໂນອາ ແລະ ຄອບຄົວຂອງລາວ. ພະເຈົ້າກ່າວວ່າ, ເຮົາຈະບໍ່ອະນຸຍາດໃຫ້ມະນຸດມີຊີວິດຕະຫຼອດໄປເປັນນິດ. ປະຖົມມະການ ບົດທີ 6 ຂໍ້ 3. ໂນອາເປັນຜູ້ປະກາດຄວາມຊອບທຳໃນ 2 ເປໂຕຣ ບົດທີ 2 ຂໍ້ທີ 5 ຊຶ່ງເປັນທີ່ຮູ້ໄດ້ວ່າ ໂນອາບໍ່ໄດ້ກະກຽມໄວ້ສຳລັບຄອບຄົວຂອງລາວເທົ່ານັ້ນ, ແຕ່ໄດ້ຕັກເຕືອນຄົນອື່ນອີກດ້ວຍກ່ຽວກັບການລົງໂທດທີ່ຈະມາເຖິງ ແລະ ພວກເຂົາຄວນຈະກັບໃຈເຊື່ອພະເຈົ້າ. ພະເຈົ້າໃຫ້ພະຄຳແກ່ໂນອາປະກາດກ່ຽວກັບການທີ່ຈະມີການນ້ຳຖ້ວມ. ພະເຈົ້າບໍ່ໄດ້ປິດບັງສິ່ງໃດ. ຢ່າງໃດກໍຕາມ, ພະເຈົ້າຊົງສະແດງຄວາມອົດທົນດົນນານໃນການລໍຄອຍໃຫ້ມວນມະນຸດຊາດກັບໃຈ. ກະລຸນາເບິ່ງ 1 ເປໂຕຣ ບົດທີ 3 ຂໍ້ທີ 20. ຜົນໃນທີ່ສຸດຄື ເພາະໂນອາມີຄວາມເຊື່ອນີ້ ພະເຈົ້າຈຶ່ງຊົງຕັກເຕືອນໃຫ້ຮູ້ເຖິງເຫດການທີ່ຍັງບໍ່ປາກົດ. ທ່ານຈຶ່ງຢຳເກງ ແລະ ຕໍ່ນາວາ ເພື່ອໃຫ້ຄອບຄົວຂອງຕົນພົ້ນຈາກຄວາມຕາຍ. ພະທຳເຮບເຣີບົດທີ 11 ຂໍ້ 7. ທີ່ບ້ານ ຫຼື ທີ່ເຮືອນ ຄືຍັງເປັນບ່ອນຕັ້ງຕົ້ນໃນການອຸທິດຕົນແກ່ພະເຈົ້າ ແລະ ຍັງເປັນສິ່ງທີ່ສຳຄັນທີ່ຄວນຈະຮັກສາການດຳລົງຊີວິດໃນສິນທຳຢູ່ໃນຄອບຄົວ. ຂໍ້ 3 ນ້ອຍ, ບ່ອນທີ່ປອດໄພ. ອາທິດໜຶ່ງກ່ອນນ້ຳຖ້ວມ, ພະເຈົ້າໄດ້ນຳໂນອາ ແລະ ຄອບຄົວຂອງລາວເຂົ້າໄປໃນນາວາ. ພະເຈົ້າໄດ້ສັ່ງໃຫ້ສັດທຸກຊະນິດເຂົ້າໄປໃນນາວາເຊັ່ນກັນ. ຫຼັງຈາກນັ້ນພະອົງກໍໄດ້ປິດປະຕູ. ທ້ອງຟ້າໄດ້ຖອກເທຫ່າຝົນລົງມາສູ່ໂລກ, ນ້ຳໃນບໍ່ໃນເຫວ ແລະ ຫ້ວຍຮ່ອງກໍໄດ້ພຸ່ງຂຶ້ນ. ຝົນຕົກລົງມາສູ່ໂລກຢ່າງບໍ່ຂາດສາຍເປັນເວລາ 40 ມື້ 40 ຄືນ. ລະດັບນ້ຳສູງຂຶ້ນເລື້ອຍໆ ຈົນຖ້ວມພູເຂົາໜ່ວຍສູງສຸດເປັນເວລາຫຼາຍກວ່າ 110 ມື້. ສິ່ງທີ່ຫາຍໃຈໃນເທິງແຜ່ນດິນໂລກກໍຕາຍໝົດ. ລະດັບນ້ຳຍັງຖ້ວມຢູ່ສູງເປັນເວລາ 150 ມື້. ນາວາຂອງໂນອາໄດ້ຄ້າງຢູ່ເທິງພູເຂົາອາຣາຣັດ 2 ເດືອນເຄິ່ງຕໍ່ມາແລ້ວ ຈອມພູທັງຫຼາຍກໍປາກົດໃຫ້ເຫັນ. ຫຼັງຈາກ 40 ມື້, ໂນອາໄດ້ໄຂ່ປ່ອງຢ້ຽມ ແລະ ປ່ອຍນົກກາ ແລະ ນົກກາງແກອອກໄປ. ນົກກາງແກໂຕນັ້ນບໍ່ໄດ້ມີບ່ອນຈັບ ຈຶ່ງໄດ້ບິນກັບມາ ເພາະນ້ຳຍັງຖ້ວມແຜ່ນດິນຢູ່. 7 ມື້ຕໍ່ມາ ໂນອາໄດ້ສົ່ງນົກກາງແກອອກໄປອີກ. ນົກກາງແກບິນກັບມາໃນຕອນແລງ ພ້ອມທັງຄາບໃບມະກອກ. ໃນທີ່ສຸດ 7 ມື້ຕໍ່ມາ ເພິ່ນໄດ້ປ່ອຍນົກກາງແກອອກໄປອີກ, ແຕ່ເທື່ອນີ້ມັນບໍ່ໄດ້ກັບຄືນມາ. ຂໍ້ 4 ນ້ອຍ, ໂນອາໄດ້ຮັບຄຳສັນຍາ. ຫຼັງຈາກ 1 ປີ ແລະ 17 ມື້, ພະເຈົ້າສັ່ງໂນອາວ່າ, ເຈົ້າພ້ອມດ້ວຍຄອບຄົວ ແລະ ສັດທັງໝົດ ຈົ່ງອອກຈາກນາວາ. ປະຖົມມະການບົດທີ 8 ຂໍ້ 13 ຂໍ້ 18. ສິ່ງທຳອິດທີ່ໂນອາເຮັດຫຼັງຈາກອອກຈາກນາວາ ຄືສ້າງແທ່ນບູຊາ ແລະ ເຜົາຖວາຍເຄື່ອງບູຊາແກ່ພະເຈົ້າ. ມີຈັກຄອບຄົວທີ່ມີແທ່ນບູຊາ ຫຼື ເວລາອະທິຖານ? ທຸກວັນນີ້ຫຼາຍໆຄົນມີຄຳແກ້ຕົວຫຼາຍຢ່າງວ່າ ຊີວິດມີຄວາມລຳບາກ, ຕ້ອງແລ່ນຊອກຫາຫຼາຍສິ່ງຫຼາຍຢ່າງ, ເລີຍບໍ່ມີເວລາໃຫ້ແກ່ຄອບຄົວໃນການສວດມົນ ຫຼື ການອະທິຖານ. ພະຜູ້ເປັນເຈົ້າກ່າວວ່າ, ເຮົາຈະບໍ່ດ່າສາບແຊ່ງໂລກນີ້ຍ້ອນມະນຸດອີກ, ເພາະເຮົາຮູ້ແລ້ວວ່າ ຄວາມຄິດຊົ່ວຊ້າຂອງມະນຸດມີມາແຕ່ເວລາຍັງນ້ອຍ. ເຮົາຈະບໍ່ທຳລາຍສິ່ງທີ່ມີຊີວິດເໝືອນດັ່ງທີ່ເຮົາໄດ້ທຳລາຍມາແລ້ວ, ຕາບໃດທີ່ໂລກຍັງຄົງຢູ່. ຍາມຫວ່ານກ້າ, ຍາມເກັບກ່ຽວ, ລະດູໜາວ, ລະດູຮ້ອນ, ກາງວັນ ແລະ ກາງຄືນຈະມີສືບໆໄປ. ປະຖົມມະການບົດທີ 8 ຂໍ້ 21 ເຖິງຂໍ້ 22. ຢ່າງໃດກໍຕາມ, ນີ້ບໍ່ແມ່ນເທື່ອສຸດທ້າຍທີ່ພະເຈົ້າມີຄວາມພົວພັນກັບໂນອາ. ກໍເຊັ່ນດຽວກັນທີ່ພະເຈົ້າໄດ້ອວຍພອນໃຫ້ແກ່ຄູ່ຊາຍ ແລະ ຄູ່ຍິງຄູ່ທຳອິດ. ພະເຈົ້າໄດ້ອວຍໄຊໃຫ້ພອນແກ່ໂນອາ ແລະ ຄອບຄົວ, ຈົ່ງມີລູກເຕົ້າໃຫ້ຫຼາຍໆ ເພື່ອເຊື້ອສາຍຂອງເຂົາເຈົ້າຈະຢາຍກັນຢູ່ທົ່ວແຜ່ນດິນໂລກ. ປະຖົມມະການບົດທີ 9 ຂໍ້ 1. ພະອົງກ່າວວ່າ, ຕໍ່ຈາກນີ້ໄປສັດທຸກຊະນິດຈະມີຊີວິດຢູ່ໃຕ້ອຳນາດຂອງມະນຸດ, ຖືກຮັບໃຊ້ ແລະ ຖືກເປັນອາຫານແກ່ມະນຸດ ເວັ້ນແຕ່ເລືອດ. ປະຖົມມະການບົດທີ 9 ຂໍ້ 2 ເຖິງຂໍ້ 4. ພະເຈົ້າໄດ້ຈັດລະບຽບການປົກຄອງແກ່ມະນຸດ ໃນການລົງໂທດຕໍ່ບຸກຄົນທີ່ຄາດຕະກຳ ຫຼື ຂ້າຄົນອື່ນ. ປະຖົມມະການບົດທີ 9 ຂໍ້ 5 ເຖິງຂໍ້ 6. ສຳລັບໂນອາ ແລະ ລູກຊາຍຂອງເພິ່ນ, ພະເຈົ້າກ່າວວ່າ, ແຕ່ບັດນີ້ເປັນຕົ້ນໄປ, ເຮົາສັນຍາຕໍ່ເຈົ້າ, ເຊື້ອສາຍຂອງເຈົ້າ ແລະ ສັດທຸກຊະນິດທີ່ອອກມາຈາກເຮືອ ເຊັ່ນ ນົກ, ໜູ, ສັດປ່າ, ສັດບ້ານ. ວ່າດ້ວຍຄຳສັນຍາເຮົາຕັ້ງໄວ້, ເຮົາຈະບໍ່ທຳລາຍທຸກໆສິ່ງທີ່ມີຊີວິດດ້ວຍນ້ຳຖ້ວມໃນໂລກເຊັ່ນນີ້ ຈະບໍ່ມີອີກຈັກເທື່ອ. ພະເຈົ້າຊົງກ່າວເຕີມອີກວ່າ, ເຮົາຕັ້ງຮຸ່ງກິນນ້ຳໄວ້ເພື່ອເປັນເຄື່ອງໝາຍສຳຄັນຂອງຄຳສັນຍາຕະຫຼອດໄປເປັນນິດ, ເຊິ່ງເຮົາໄດ້ກະທຳຕໍ່ເຈົ້າ ແລະ ສັດຕ່າງໆ. ຮຸ່ງກິນນ້ຳຈະເປັນເຄື່ອງໝາຍສຳຄັນຂອງຄຳໝັ້ນສັນຍາທີ່ເຮົາໄດ້ຕັ້ງໄວ້ກັບໂລກ. ປະຖົມມະການບົດທີ 9 ເຖິງຂໍ້ 13. ນີ້ກໍຄືໃນເຄິ່ງໜຶ່ງຂອງບົດທີ 2 ທີ່ເຮົາສຶກສາໃນວັນນີ້. ກໍຫວັງວ່າພີ່ນ້ອງຄົງຈະເຂົ້າໃຈເຖິງພະຄຳຂອງພະເຈົ້າ. ເຮົາຈະພົບກັນໃໝ່ອີກໃນອາທິດໜ້າ. ຂໍໃຫ້ພະເຢຊູຄຣິດເຈົ້າອວຍພອນພີ່ນ້ອງທຸກໆຄົນ ຈົ່ງພົບແຕ່ສິ່ງດີໆ, ປາສະຈາກຄວາມເຈັບໄຂ້ໄດ້ປ່ວຍ, ເຫດຮ້າຍທຸກຢ່າງ. ຂໍໃຫ້ພະເຢຊູຄຣິດເຈົ້າອວຍພອນທ່ານທຸກຄົນ. ບາຍບາຍ.